ປະເທດລາວຕັ້ງຢູ່ໃຈກາງຂອງແຫຼມອິນໂດຈີນ, ປຽບເໝືອນດວງດອກຈຳປາກຳລັງໄຂກາບເບັ່ງບານຢູ່ເທິງຜືນແຜ່ນດິນຂອງເຂດແຄວ້ນອາຊີອາຄະເນ. ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດທີ່ບໍ່ມີຊາຍແດນຕິດກັບທະເລ, ແຕ່ເປັນເສັ້ນທາງຜ່ານທີ່ສຳຄັນລະຫວ່າງບັນດາປະເທດໃນຂົງເຂດອາຊີຕາເວັນອອກສຽງໃຕ້. ມີຊາຍແດນຕິດຈອດກັບຫ້າປະເທດຄື ທິດເໜືອຕິດກັບສາທາລະນະລັດປະຊາຊົນຈີນ, ທິດໃຕ້ຕິດກັບລາຊະອານາຈັກກຳປູເຈຍ, ທິດຕາເວັນອອກຕິດກັບສາທາລະນະລັດສັງຄົມນິຍົມຫວຽດນາມ, ທິດຕາເວັນຕົກຕິດກັບລາຊະອານາຈັກໄທ ແລະ ທິດຕາເວັນຕົກສຽງເໜືອຕິດກັບສະຫະພາບມຽນມາ. ຊາດລາວມີປະຫວັດສາດແຫ່ງການກຳເນີດມາຫຼາຍພັນປີ. ບັນພະບຸລຸດລາວ ແລະ ປະຊາຊົນລາວຜູ້ຮັກຊາດ ໄດ້ຕໍ່ສູ້ປົກປັກຮັກສາ ແລະ ສ້າງສາສືບທອດກັນມາຫຼາຍເຊັ່ນຄົນ. ໃນສະຕະວັດທີ 14 ເຈົ້າຟ້າງຸ່ມເປັນກະສັດຜູ້ທຳອິດ ທີ່ໄດ້ທ້ອນໂຮມບັນດາຫົວເມືອງ ແລະ ແຄວ້ນຕ່າງໆ ໃຫ້ກາຍເປັນອານາຈັກເອກະພາບຄັ້ງທຳອິດ ເອີ້ນວ່າ ອານາຈັກລ້ານຊ້າງ ຫຼື ປະເທດລ້ານຊ້າງ. ກາງສະຕະວັດທີ 16 ເຈົ້າໄຊຍະເສດຖາທິລາດ ໄດ້ມາສ້າງຕັ້ງເມືອງວຽງຈັນ ໃຫ້ກາຍເປັນນະຄອນຫຼວງວຽງຈັນແທນນະຄອນຫຼວງພະບາງ, ຈົນກາຍມາເປັນສູນກາງໃນການສ້າງສາພັດທະນາໃນປັດຈຸບັນ. ໃນສະຕະວັດທີ 17 ພາຍໃຕ້ລາຊະການຂອງເຈົ້າສຸລິຍະວົງສາ, ອານາຈັກລ້ານຊ້າງຍິ່ງໄດ້ຮັບການສ້າງສາໃຫ້ອຸດົມຮັ່ງມີ ແລະ ເຂັ້ມແຂງ, ຈົນເປັນທີ່ເກງຂາມ ແລະ ຖືກຍອມຮັບຈາກບັນດາອານາຈັກໃກ້ຄຽງ ແລະ ຊາວຕາເວັນຕົກ. ໃນສະຕະວັດທີ 18 ເປັນໄລຍະແຫ່ງການເສື່ອມໂຊມ, ອານາຈັກລາວລ້ານຊ້າງຖືກແຕກແຍກຄວາມສາມັກຄີ, ແບ່ງອອກເປັນສາມອານາຈັກຄື ອານາຈັກວຽງຈັນ, ອານາຈັກຫຼວງພະບາງ ແລະ ອານາຈັກຈຳປາສັກ, ອັນເປັນຊ່ອງວ່າງເຮັດໃຫ້ສັກດິນາຕ່າງດ້າວສວຍໃຊ້ຄວາມອ່ອນແອຂອງສັກດິນາລາວ ເຂົ້າມາຍຶດຄອງລາວເປັນຫົວເມືອງຂຶ້ນ, ເຊິ່ງແກ່ຍາວຮອດ 114 ປີ. ຕົກມາໃນປີ 1804 ເຈົ້າອະນຸວົງເປັນກະສັດລາວທີ່ມີຄວາມອົງອາດກ້າຫານ, ສະຫຼຽວສະຫຼາດ, ເກັ່ງກ້າສາມາດ, ໄດ້ນຳພາປະຊາຊົນລາວຕໍ່ສູ້ເພື່ອຍາດເອົາຄວາມເປັນເອກະລາດຂອງຊາດລາວ. ໃນປີ 1827 ຫາປີ 1828 ເຖິງວ່າການຕໍ່ສູ້ພາຍໃຕ້ການນຳພາຂອງເຈົ້າອະນຸວົງເພື່ອກອບກູ້ເອກະລາດບໍ່ໄດ້ຮັບໄຊຊະນະກໍຕາມ, ແຕ່ມັນກໍມີຄວາມໝາຍອັນເລິກເຊິ່ງ ແລະ ມໍລະດົກແຫ່ງນ້ຳໃຈຮັກຊາດເດັດຂາດບໍ່ຍອມຈຳນົນຂອງປະຊາຊົນລາວບັນດາເຜົ່າ. ຍ້ອນປະເທດລາວມີທີ່ຕັ້ງຍຸດທະສາດເປັນທາງຜ່ານ, ມີຊັບພະຍາກອນອັນອຸດົມຮັ່ງມີ, ຈຶ່ງເປັນສາເຫດເຮັດໃຫ້ສັກດິນາປະເທດໃກ້ຄຽງ ແລະ ບັນດາອິດທິກຳລັງປະເທດຕາເວັນຕົກ ຢາກເຂົ້າມາຍຶດຄອງດິນແດນແຫ່ງນີ້. ທ້າຍສະຕະວັດທີ 19 ພວກຈັກກະພັດລ່າເມືອງຂຶ້ນຝຣັ່ງ ໄດ້ເຂົ້າມາຮຸກຮານອິນໂດຈີນ ແລະ ໄດ້ຍຶດເອົາລາວເປັນຫົວເມືອງຂຶ້ນໃນປີ 1893. ຫຼັງຈາກນັ້ນ, ພວກມັນກໍທຳການກົດຂີ່ຂູດຮີດປະຊາຊົນລາວບັນດາເຜົ່າຄືດັ່ງຂ້າທາດ. ແຕ່ດ້ວຍມູນເຊື້ອຕໍ່ສູ້ບໍ່ຍອມຈຳນົນຂອງບັນພະບຸລຸດລາວທີ່ຮັກຊາດໃນຫຼາຍຍຸກຫຼາຍສະໄໝທີ່ໄດ້ສ້າງໄວ້ນັ້ນ, ປະຊາຊົນລາວບັນດາເຜົ່າໄດ້ພ້ອມກັນລຸກຂຶ້ນຕໍ່ສູ້ຕ້ານພວກຈັກກະພັດລ່າເມືອງຂຶ້ນຝຣັ່ງຜູ້ຮຸກຮານ ດ້ວຍຂະບວນການຕ່າງໆໃນທົ່ວປະເທດ ເຊັ່ນ ຂະບວນການຕໍ່ສູ້ຂອງພໍ່ກະດວດ ຢູ່ແຂວງສະຫວັນນະເຂດ ປີ 1901 ຫາປີ 1903, ຂອງອົງແກ້ວອົງກົມມະດຳ ຢູ່ແຂວງສາລະວັນ ປີ 1901 ຫາປີ 1937, ເຈົ້າຟ້າປັດໄຈ ຢູ່ແຂວງຊຽງຂວາງ ປີ 1918 ຫາປີ 1922, ຂະບວນລຸກຮືຂຶ້ນຂອງຊົນເຜົ່າລື້ເມືອງສິງ, ເຜົ່າໄທແດງ ຢູ່ແຂວງຫົວພັນ, ອົງແສນເມືອງຍອດອູ ແຂວງຜົ້ງສາລີ, ນາຍຄູຄຳຢູ່ວຽງຈັນ ແລະ ຕະຫຼອດຮອດຂະບວນການລຸກຮືຂຶ້ນດ້ວຍອາວຸດຂອງຊາວໄຮ່ນາບັນດາເຜົ່າທີ່ຮັກຊາດ ຕັ້ງຫຼາຍຄັ້ງຫຼາຍຫົນຕໍ່ເນື່ອງກັນຢ່າງອົງອາດກ້າຫານ. ແຕ່ຂະບວນການຕໍ່ສູ້ເຫຼົ່ານັ້ນເກີດຂຶ້ນດ້ວຍອາລົມຄຽດແຄ້ນຕາມກຸ່ມກ້ອນໃຜມັນ, ໂດຍບໍ່ມີການປະສານສົມທົບຈາກທົ່ວປະເທດ, ຂາດແນວທາງ. ຂະບວນການຕໍ່ສູ້ຊ້ຳພັດດຳເນີນໄປໃນເງື່ອນໄຂທີ່ສະພາບການສາກົນຍັງບໍ່ທັນເອື້ອອຳນວຍ. ໃນທີ່ສຸດກໍຖືກປາບປາມຢ່າງນອງເລືອດ ແລະ ປະຊາຊົນລາວບັນດາເຜົ່າກໍບໍ່ສາມາດຫຼຸດພົ້ນອອກຈາກສະພາບແຫ່ງຄວາມເປັນຂ້ອຍຂ້າມາຕາມ. ະຊາຊົນລຸກຮືຂຶ້ນຍຶດອຳນາດການປົກຄອງໃນທົ່ວປະເທດ ຈາກກຳມືຂອງພວກຟາດຊິດຍີ່ປຸ່ນ ແລະ ພວກລ່າເມືອງຂຶ້ນຝຣັ່ງ ໃນວັນທີ 23 ສິງຫາ ປີ 1945 ແລະ ປະກາດຄວາມເປັນເອກະລາດຂອງຊາດໃນວັນທີ 12 ຕຸລາ ປີ 1945 ຢູ່ນະຄອນຫຼວງວຽງຈັນ. ໄຊຊະນະດັ່ງກ່າວ ມີຄວາມໝາຍທາງປະຫວັດສາດອັນສຳຄັນທີ່ສຸດ. ມັນເປັນເທື່ອທຳອິດທີ່ປະຊາຊົນລາວບັນດາເຜົ່າໄດ້ກັບຄືນມາເປັນເຈົ້າຂອງປະເທດຊາດ ແລະ ເປັນເຈົ້າຂອງຊະຕາກຳຂອງຕົນ ພາຍຫຼັງທີ່ຕົກເປັນຂ້ອຍຂ້າ ແລະ ເປັນປະເທດຖືກຕັດແບ່ງເປັນເວລາ 100 ກວ່າປີ. ແຕ່ວ່າເປັນທີ່ໜ້າເສຍດາຍ, ຜືນທຸງເອກະລາດປິວສະບັດເທິງແຜ່ນດິນລາວໄດ້ພຽງ 3 ເດືອນເທົ່ານັ້ນ. ໃນເດືອນມີນາ ປີ 1946 ພວກລ່າເມືອງຂຶ້ນຝຣັ່ງໄດ້ກັບຕ່າວຄືນມາຮຸກຮານປະເທດຂອງພວກເຮົາອີກເປັນຄັ້ງທີສອງ ໂດຍໄດ້ຮັບການຊ່ວຍເຫຼືອຈາກອັງກິດ ແລະ ພັນທະມິດ. ພວກເຂົາໄດ້ໃຊ້ກຳລັງທີ່ເໜືອກວ່າ, ມີທັງເຮືອບິນ, ລົດຖັງ, ປືນໃຫຍ່ ແລະ ທະຫານໂດດຈ້ອງສະໜັບສະໜູນ. ສະນັ້ນ, ນ້ຳໜ້ອຍຍ່ອມພ່າຍແພ້ໄຟ, ຈຶ່ງເຮັດໃຫ້ລັດຖະບານອິດສະຫຼະຈຳຕ້ອງໄດ້ຖອນອອກຈາກຕົວເມືອງ. ໂດຍການຫັນເອົາກຳລັງໄປເຄື່ອນໄຫວຢູ່ເຂດຊົນນະບົດພູດອຍ ເພື່ອຂົນຂວາຍຈັດຕັ້ງນຳພາຂະບວນການຂອງປະຊາຊົນລາວບັນດາເຜົ່າ ເຂົ້າຮ່ວມການຕໍ່ສູ້ຕ້ານຈັກກະພັດຝຣັ່ງ ທ່າມກາງກະແສຟອງຕໍ່ຕ້ານອັນແຮງກ້າຂອງປະຊາຊົນບັນດາເຜົ່າ ໄດ້ເກີດກົມກອງປະກອບອາວຸດເປັນຫຼັກແຫຼ່ງໃຫ້ການຕໍ່ສູ້. ພວກລ່າເມືອງຂຶ້ນຝຣັ່ງຈຳຕ້ອງເຊັນສັນຍາເຊີແນວ ປີ 1954 ກ່ຽວກັບອິນໂດຈີນ, ຮັບຮູ້ເອກະລາດ, ອະທິປະໄຕ, ເອກະພາບ ແລະ ຜືນແຜ່ນດິນອັນຄົບຖ້ວນຂອງສາມປະເທດ ລາວ, ຫວຽດນາມ ແລະ ກຳປູເຈຍ. ຮັບຮູ້ສອງແຂວງຫົວພັນ ແລະ ຜົ້ງສາລີ ເປັນເຂດຄຸ້ມຄອງໂດຍກົງຂອງກຳລັງປະຕິວັດ. ຢູ່ອິນໂດຈີນກໍຄືຢູ່ລາວ, ພາຍຫຼັງທີ່ຈັກກະພັດລ່າເມືອງຂຶ້ນຝຣັ່ງປະລາໄຊ, ຈັກກະພັດອາເມລິກາໄດ້ຂຸ້ນຂ້ຽວປັດເຂ່ຍຈັກກະພັດຝຣັ່ງເພື່ອໂດດເຂົ້າແທນ ແລະ ໄດ້ດຳເນີນນະໂຍບາຍປິດລ້ອມເສດຖະກິດຕໍ່ບັນດາປະເທດສັງຄົມນິຍົມ, ດຳເນີນສົງຄາມເຢັນ, ປະຕິບັດນະໂຍບາຍຫັນປ່ຽນໂດຍສັນຕິ, ເອົາລັດທິລ່າເມືອງຂຶ້ນແບບໃໝ່ ປ່ຽນແທນລັດທິລ່າເມືອງຂຶ້ນແບບເກົ່າ, ປາບປາມຂະບວນການປົດປ່ອຍຊາດ, ຕ້ານຂະບວນການຕໍ່ສູ້ເພື່ອປົກປັກຮັກສາສັນຕິພາບຂອງປະຊາຊົນໃນໂລກ, ກໍຄືປະຊາຊົນລາວບັນດາເຜົ່າ. ເພື່ອປະຕິບັດກົນອຸບາຍພື້ນຖານ ຢາກເຮັດໃຫ້ປະເທດລາວກາຍເປັນເມືອງຂຶ້ນແບບໃໝ່ ແລະ ເປັນຖານທັບຂອງພວກມັນ, ໃນຂະນະທີ່ຝ່າຍປະເທດລາວພວມປະຕິບັດສັນຍາເຊີແນວ ປີ 1954 ຢ່າງເຂັ້ມງວດຢູ່ນັ້ນ, ຈັກກະພັດອາເມລິກາ ແລະ ພວກລູກມືໄດ້ທຳລາຍສັນຍາເຊີແນວຢ່າງເປີດແປນ. ໃນສະພາບດັ່ງກ່າວນັ້ນ, ມັນໄດ້ຮຽກຮ້ອງຕ້ອງການໃຫ້ມີຍຸດທະສາດໃໝ່ຂອງການປະຕິວັດ. ໃນວັນທີ 6 ມັງກອນ ປີ 1956 ໄດ້ເປີດກອງປະຊຸມແນວລາວອິດສະຫຼະ ໄດ້ປ່ຽນມາເປັນແນວລາວຮັກຊາດ ເພື່ອສາມັກຄີທຸກກຳລັງທີ່ສາມາດສາມັກຄີໄດ້ເຂົ້າໃນແນວໂຮມແຫ່ງຊາດຢ່າງກວ້າງຂວາງ. ໃນເວລານັ້ນ, ແນວລາວຮັກຊາດໄດ້ປະຕິບັດພາລະບົດບາດອັນສຳຄັນສອງປະການຄື ເປັນຕົວແທນແຫ່ງສິດອຳນາດຂອງປະຊາຊົນ, ຊຶ່ງທັງເຮັດໜ້າທີ່ປົກຄອງ ແລະ ບໍລິຫານລັດໄປພ້ອມໆກັນ. ເຕົ້າໂຮມຄວາມສາມັກຄີທຸກກຳລັງທີ່ຮັກຊາດ, ບັນດາເຜົ່າ, ບັນດາຊັ້ນຄົນ, ເພດໄວ, ສາສະໜາ ເພື່ອສ້າງເປັນກຳລັງແຮງຕີສັດຕູ, ປົກປັກຮັກສາໝາກຜົນຂອງການປະຕິວັດ ແລະ ສ້າງເສດຖະກິດວັດທະນະທຳສັງຄົມ. ໄດ້ນຳພາປະຊາຊົນບັນດາເຜົ່າ ທັບມ້າງກົນອຸບາຍກໍ່ສົງຄາມກາງເມືອງຂອງຈັກກະພັດອາເມລິກາ ທີ່ແນໃສ່ດັບສູນກຳລັງຮັກຊາດ ແລະ ພາໄປເຖິງການເຊັນສັນຍາວຽງຈັນໃນປີ 1957 ສ້າງຕັ້ງລັດຖະບານປະສົມແຫ່ງຊາດຄັ້ງທີໜຶ່ງຂຶ້ນ. ເຄີຍມີຜູ້ແທນແນວລາວຮັກຊາດເຂົ້າຮ່ວມໃນຖານະເປັນຕົວແທນອັນແທ້ຈິງໃຫ້ແກ່ປະຊາຊົນລາວບັນດາເຜົ່າ. ດ້ວຍການສະແດງອອກໃນເຈດຕະນາດີຂອງກຳລັງຮັກຊາດ ໃນການປະຕິບັດສັນຍາວຽງຈັນປີ 1957 ໄດ້ຕັດສິນໃຈນຳເອົາກອງທະຫານຂອງຕົນສອງກອງພັນ ຄື ກອງພັນທີໜຶ່ງ ແລະ ກອງພັນທີສອງ ເຂົ້າຮ່ວມລາວ. ສ່ວນກຳລັງປະຕິວັດ ແລະ ກຳລັງປະກອບອາວຸດ ສ່ວນຫຼວງຫຼາຍໄດ້ກັບຄືນພູມລຳເນົາຂອງໃຜມັນ ເພື່ອເປັນພົນລະເມືອງດີ, ເຮັດໜ້າທີ່ປຸກລະດົມຂົນຂວາຍ, ກໍ່ສ້າງຮາກຖານທາງຍາດແຍ່ງກຳລັງສະໜັບສະໜູນຂອງປະຊາຊົນ ແລະ ເປີດກວ້າງແນວໂຮມແຫ່ງຊາດ, ຊຸກຍູ້ການຕໍ່ສູ້ທາງດ້ານການເມືອງ, ສົມທົບກັບການເຄື່ອນໄຫວຂອງລັດຖະບານປະສົມ ອັນເຮັດໃຫ້ອິດທິພົນຂອງກຳລັງການປະຕິວັດແຜ່ກວ້າງຢ່າງໄວວາ. ໂດຍຢ້ານກົວຕໍ່ການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດ ແລະ ຍ້ອນຖືກປະລາໄຊໃນກົນອຸບາຍຫຼອກເສືອອອກຈາກຖ້ຳ ຫັນປ່ຽນໂດຍສັນຕິ, ພວກສັດຕູໄດ້ໃຊ້ຄວາມຮຸນແຮງດ້ວຍກຳລັງອາວຸດຕ້ານກັບກຳລັງປະຕິວັດ ໄປພ້ອມກັບການເພີ່ມທະວີການແຊກແຊງເຂົ້າໃນວຽກງານພາຍໃນຂອງແນວລາວຮັກຊາດ. ປີ 1958 ພວກເຂົາໄດ້ໃຊ້ກຸ່ມປະຕິການຂົວຈັດໂຄ່ນລົ້ມລັດຖະບານປະສົມ, ທຳລາຍສັນຍາວຽງຈັນ, ຈັບກຸມຄຸມຂັງບັນດາຜູ້ນຳ, ເຂັ່ນຂ້ານັກຮົບປະຕິວັດ ແລະ ປະຊາຊົນຜູ້ຮັກຊາດ, ປິດລ້ອມສອງກອງພັນທີ່ເຂົ້າຮ່ວມລາວ ຄື ກອງພັນທີໜຶ່ງ ແລະ ກອງພັນທີສອງ. ຕໍ່ໜ້າສະພາບການດັ່ງກ່າວນັ້ນ, ມາໃນວັນທີ 18 ພຶດສະພາ ປີ 1959 ກອງພັນທີສອງໄດ້ຜ່າວົງປິດລ້ອມຂອງສັດຕູ ກັບຄືນຖານທີ່ໝັ້ນປະຕິວັດຢ່າງອົງອາດກ້າຫານ. ແລະ ຈາກນັ້ນຮອດເດືອນພຶດສະພາ ປີ 1960 ບັນດາຜູ້ນຳໄດ້ໂຕນອອກຈາກຄ້າຍຄຸມຂັງໂພນເຄັງ ເຂົ້າສູ່ຖານທີ່ໝັ້ນປະຕິວັດດ້ວຍຄວາມປອດໄພ. ເພື່ອປະຕິບັດເຈດຈຳນົງອັນມືດມົນຂອງພວກຈັກກະພັດ ແລະ ລູກມື, ພວກເຂົາໄດ້ເພີ່ມທະວີການກວາດລ້າງປາບປາມປະຊາຊົນຜູ້ຮັກຊາດຢ່າງປ່າເຖື່ອນ ແລະ ບຸກໂຈມຕີກຳລັງປະຕິວັດຢ່າງປ່ວງບ້າ, ຫວັງດັບມອດກຳລັງປະຕິວັດ. ແຕ່ການກະທຳຂອງພວກເຂົານັ້ນ ຍິ່ງເພີ່ມທະວີຄວາມຄຽດແຄ້ນໃຫ້ປະຊາຊົນບັນດາເຜົ່າ, ຕະຫຼອດຮອດພາຍໃນຂອງພວກເຂົາເອງກໍເກີດມີຄວາມຂັດແຍ່ງກັນເອງ, ຈົນເກີດມີການລັດຖະປະຫານຂຶ້ນໃນເດືອນສິງຫາ ປີ 1960. ໂດຍມີແຜນນະໂຍບາຍສະໜັບສະໜູນກຳລັງລັດຖະປະຫານ ສົມທົບກັບກຳລັງປະຕິວັດ, ໄດ້ເປີດບັ້ນບຸກໂຈມຕີປົດປ່ອຍເອົາບໍລິເວນທົ່ງໄຫຫີນຊຽງຂວາງ ໃນເດືອນມັງກອນ ປີ 1961 ແລະ ໄດ້ເປີດກວ້າງຖານທີ່ໝັ້ນປະຕິວັດ, ຂະຫຍາຍເຂດປົດປ່ອຍລຽນຕິດແຕ່ເໜືອຮອດໃຕ້ຂອງປະເທດ ແລະ ຍັງສາມາດທັບມ້າງທິດສະດີຈັກກະພັດລ່າເມືອງຂຶ້ນແບບໃໝ່ ທີ່ໃຊ້ຄົນອິນໂດຈີນຂ້າຄົນອິນໂດຈີນ ໃຫ້ປະລາໄຊຢ່າງເຈັບແສບ ແລະ ສິ້ນເຊີງ. ສາມາດເຮັດໃຫ້ຈັກກະພັດ ແລະ ລູກມື ຈຳຕ້ອງເຊັນສັນຍາວຽງຈັນເພື່ອຟື້ນຟູສັນຕິພາບ